ພາເດັກນ້ອຍຍ່າງໄປກິນແຮມເບີເກີໃນເມືອງເນາະ. ຕອນນີ້ກໍຈະປະມານ 6 ໂມງແລງ ເກືອບ 6 ໂມງເຄິ່ງເນາະ ຍັງສະຫວ່າງ ກໍຈະແບບຄຶ້ມຟ້າຄຶ້ມຝົນແດ່ເນາະ ເພາະວ່າມັນຄຶ້ມເບິດມື້ມື້ນີ້ເນາະ. ເລີກຮຽນກັບມາ ໄປຮັບເດັກນ້ອຍຈາກໂຮງຮຽນ ແລ້ວກໍມາພັກສັກແປັບໜຶ່ງເນາະ ກໍພາເດັກນ້ອຍໄປກິນແຮມເບີເກີ. ນີ້ເລີຍທາງຍ່າງ ຢູ່ນີ້ສະອາດສະອ້ານ. ເບິ່ງດອກໄມ້ ດອກແອັບເປິ້ນ ງາມໆ. ພໍ່ລູກພາກັນໄປພຸ້ນແລ້ວ ຍ່າງມາຮອດເຄິ່ງທາງແລ້ວເນາະທຸກຄົນ. ຂຽວຂະຈີ ຕົ້ນໄມ້ຕົ້ນຫຍ້າ ເອົາບັນຍາກາດມາໃຫ້ຮັບຊົມ. ໜ້າຝົນ ໜ້າຝົນຂອງແຄນາດາ ໃບໄມ້ໃບຫຍ້າກໍຈະຂຽວຂະຈີ. ພາກັນລົງໄປຂ້າງລ່າງເລີຍ. ຕົ້ນໄມ້ໃຫຍ່ເດ້ ຢູ່ນີ້ເຂົາອະນຸລັກໄວ້. ອັນນັ້ນຈະເປັນຄອງນ້ຳ ຄອງນ້ຳເນາະ ເປັນແມ່ນ້ຳມັນໄຫຼຍາວ ແຕ່ນ້ຳບໍ່ຫຼາຍ ນ້ຳໜ້ອຍໜຶ່ງ. ໄປພຸ້ນແຫຼະ ລາລາລາ ເຢັນສົດຊື່ນ. ສຽງນ້ຳໄຫຼ ຄ້າຍໆນ້ຳຕົກ ຕຶດໆ ເນາະ. ໃສ່ເບິ່ງຕົ້ນສົນເນາະ ງາມໆ ອອກດອກ. ໂອ້ ສູງໆ ຕົ້ນສົນອອກດອກ ງາມຄັກ. ເບິ່ງໄກໆ ຄືໂຄມໄຟເຂົາມາຕິດໄວ້ ເຫັນບໍ່? ວິວນ້ຳ ມື້ກ່ອນມີຄົນມາຕົກປາ ເປັນຕາບໍ່ຕົກ ເປັນຕາບໍ່ມີປາ ຍັງມາຕົກກັນ. ນີ້ເລີຍ ຮອບໆ ມີດອກໄມ້ໃຫ້ຊົມນຳ ຈະເປັນດອກແອັບເປິ້ນ ແອັບເປິ້ນ. ສອງຜູ້ຊາຍເບິ່ງຫຍັງ? ເບິ່ງຕົ້ນໄມ້. ພາກັນໂຊຟອມ. ໃບໄມ້ກຳລັງເກີດທຸກຄົນ. ຢາກໃຫ້ມີຈັກກະຈັ່ນຄືບ້ານເຮົາເນາະ. ຄັນຈັກກະຈັ່ນມີແຮ່ງຊິມາຈັບຫຼາຍ ແທ້ນີ້ມີແຕ່ຕົ້ນໄມ້ງາມໆ. ຈັກກະຈັ່ນມັກຕົ້ນໄມ້ຂຽວໆແບບນີ້ເນາະ. ຈັບຈິກກິນ ເຫັນແລ້ວກໍຢາກກິນ. ຊິພາໄປເບິ່ງດອກໄມ້ສີມ່ວງງາມໆ. ປ່າດອກໄມ້ນ້ອຍໆສີມ່ວງ ງາມໆ ເຕັມເລີຍ. ເບິ່ງ ເບິ່ງ ງາມໜຶ່ງ. ວ້າວ ໂອເຄ smiling hello. ເພິ່ນຖ່າຍຮູບ ໃຫ້ຜູ້ຊາຍກຳລັງຈັດທ່າຖ່າຍຮູບ. ຍ່າງມາຮອດຖະໜົນໃຫຍ່ແລ້ວເນາະ ຍ່າງມາໄດ້ສັກພັກໃຫຍ່ໆເລີຍ ເກືອບ 40 ນາທີເນາະ. ມື້ນີ້ເຮົາຈະຍ່າງໄປທີ່ດາວທາວ ເຂົ້າໄປໃນເມືອງ. ບັນຍາກາດຍາມແລງ ຍາມແລງໆເລີຍ. ແຕ່ໝວດເຮົາກໍຈະຂ້າມໄປບ່ອນສະພານໄມ້ເນາະ ຂ້າມແມ່ນ້ຳໃຫຍ່ໆຍາວໆອັນນີ້ເນາະ. ແມ່ນ້ຳອັນນີ້ ເຂົາຈະໄຫຼໄປຮອດເມືອງແວນຄູເວີເນາະ ເປັນແມ່ນ້ຳຍາວໃຫຍ່ທີ່ສຸດໃນຈັງຫວັດ BC ເນາະ ຈັງຫວັດໂຄລັມເບຍຂອງແຄນາດາ. ສະພານໄມ້ ອັນນີ້ຈະເປັນສະພານໃຫ້ຄົນຍ່າງກັບປັ່ນລົດຖີບໂດຍສະເພາະ. ນ້ຳ ໂອ້ຍ ມື້ນີ້ນ້ຳຂຶ້ນວ່າ ຄອນລາດ ນ້ຳເຍອະວັນນີ້ນະ. ອຸ້ຍ ຝົນຕົກມາຈາກຫວ່າງອື່ນ ນ້ຳຫຼາຍ. ເບິ່ງແດ່ ກວ້າງໃຫຍ່ກວ່າເດີມ ເພາະວ່ານ້ຳມັນຂຶ້ນ ຝົນຕົກ. ປ້າ ນ້ຳໄຫຼແຮງໆ ເປັນຕາຢ້ານ ຕົກລົງໄປກໍຕາຍເລີຍ ບໍ່ເຫຼືອ. ໄຫຼຫົວເທີ ເຢ້ໆ ໃນທີ່ສຸດກໍມາເຖິງໃນເມືອງແລ້ວ. ນີ້ ບັນຍາກາດໃນເມືອງນ້ອຍໆ ຈະມີເຄື່ອງປັ່ນນ້ຳເນາະ ເພື່ອທີ່ຈະກອງເອົາທອງ. ເລັວ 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 ມາເລັວ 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 ຂ້າມຖະໜົນ ແລ່ນ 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 ແລ່ນ. ເມື່ອ 2 ອາທິດທີ່ແລ້ວເນາະ ຕົ້ນແອັບເປິ້ນຕົ້ນນີ້ເປັນດອກງາມໆ ສີຊົມພູປະສົມຂາວເນາະ ວ່າຊິມາຖ່າຍຮູບ ຖ່າຍບໍ່ໄດ້ເນາະ ເພາະວ່າມີຄົນໄຮ້ບ້ານມານອນພັກຜ່ອນເຕັມໃນຕົ້ນໄມ້ຕົ້ນນີ້ເນາະ ມັນງາມເດ້. ແລະນີ້ກໍຈະເປັນຖະໜົນຂອງຄົນຍ່າງ ມີຮ້ານອາຫານຫວຽດນາມ ອິນເດຍ ບໍ່ມີແຕ່ຮ້ານອາຫານໄທ ອັນນີ້ອິນເດຍ ອັນນັ້ນຫວຽດນາມ ບໍ່ມີແຕ່ຮ້ານອາຫານໄທ ເປັນເມືອງນ້ອຍໆ ຍາມໜ້າຮ້ອນໜ້າຝົນກໍຈະມີງານເນາະ ໃນຖະໜົນເສັ້ນນີ້ ກໍຈະມີງານໃນຖະໜົນເສັ້ນນີ້ ຄົນກໍຈະມາຍ່າງຫຼິ້ນ ມາຫາກິນເຂົ້າກິນນ້ຳແບບນີ້ເນາະ. ນີ້ເລີຍ ຮ້ານຄ້າ ຮ້ານຄ້າຂອງເຂົາ ຂາຍເສື້ອ ຂາຍເຟີນີເຈີ ທະນາຄານເນາະ ທະນາຄານ ໄປສະນີ ກໍລວມໂຕກັນຢູ່ຫວ່າງນີ້ເບິດທຸກສິ່ງທຸກຢ່າງເນາະ ເພາະນີ້ຄືຕົວເມືອງ ເມືອງນ້ອຍໆ. ທາງໃນເມືອງຄໍແນວເນາະ ກໍຈະມີຮ້ານກາແຟຮ້ານນີ້ເປັນຕານັ່ງທີ່ສຸດກວ່າໝູ່ ເພາະວ່າເຂົາຈະເອົາໂຕະອອກມາຂ້າງນອກ ມີດອກໄມ້. ຮ້ານກາແຟຍາມມື້ເຊົ້າຄົນຕໍ່ແຖວຫຼາຍໆ ຂາຍດີໆ ຮ້ານນີ້ເລີຍ. ມັນໃກ້ຈະຄ່ຳແລ້ວນະ ຄົນກໍບໍ່ຄ່ອຍອອກມາ ຄົນຈະອອກມາແຕ່ຕອນກາງເວັນກໍຈະຫຼາຍແດ່. ດາວທາວນ້ອຍໆ ບໍ່ຮອດ 1 ກິໂລຊ້ຳ ດາວທາວ. ວິນເຊັນມານີ້ ນີ້ເລີຍ ດາວທາວ ຜູ້ຊາຍຈະເປ ຜູ້ຊາຍຈະກົດຕັງໃຫ້ວັນນີ້. ມີເງິນຍ່າງຕະຫຼາດມື້ອື່ນແລ້ວ. ທະນາຄານຢູ່ແຄນາດາມີພາສາອາຣັບ ມີພາສາຈີນ ຍີ່ປຸ່ນ ພາສາແຂກ ພາສາເກົາຫຼີນີ້ ບໍ່ມີແຕ່ພາສາໄທກັບລາວ. ລຳອຽງຈຸງເບີຍ. ນາລິກາດັງ 6 ໂມງເນາະ ແຕ່ລະຊົ່ວໂມງຜ່ານໄປ ນາລິກາເຄື່ອງນັ້ນກໍຊິດັງ ຕຶງໆ ຕຶງໆ ເລີຍ. ນີ້ເຮົາກໍຈະມາຮອດຮ້ານແຮມເບີເກີ. ໂອ້ ຍ່າງມາເກືອບ 1 ກິໂລກວ່າ ມາກິນແຮມເບີເກີ ໃຊ່ໄໝ? ເຮົາກໍມາເຖິງຮ້ານແຮມເບີເກີແລ້ວເນາະ DQ ເນາະ ແຮມເບີເກີ DQ DQ ນີ້ເລີຍ. ແລ້ວກໍຈະພາກັນຍ່າງເມືອເດ້ບັດນີ້ 1 ຊົ່ວໂມງ. ອາກາດເຢັນໆ ໜາວໆ ເລີ່ມໜາວແລ້ວນະ 8 ອົງສາຕອນນີ້ ໜາວ. ພາກັນເມືອເດ້ບັດນີ້ໄດ໋. ຄົນກໍຈະງຽບໆ ໄວ້ເນາະ ເພາະມັນທຸ່ມກວ່າແລ້ວເນາະ. ນີ້ເລີຍ ເມືອກັນເລີຍ Let's go ລຸງສາຍລຸງ. ນາລິກາຕົວນີ້ເນາະ ດັງຕຶງໆໆ. ໂອ້ ເພິ່ນກິນໄອສະຄຣີມເພິ່ນໜາວ ກິນໄອສະຄຣີມໜາວສັ່ນດຶກໆໆເນາະ ກັບບັນຍາກາດເຢັນໆ ບໍ່ເອົາຮອດສະກູດເຕີແລ້ວທຸກຄົນເອີຍ. ໂອເຄ ເມືອກ່ອນເດີ ແລ້ວເຈີກັນໃໝ່. ຂອບຄຸນທີ່ຮັບຊົມວິດີໂອ. ບາຍບາຍ. ໜາວໆໆ.